ລົມກັບຂ້ອຍນະ ປະມານນີ້ຫັ້ນນະ ແລ້ວກະຖາມແດ່ເດີ ລາວຕິດໜີ້ເທົ່າໃດວ່າຊັ້ນຫັ້ນນະ. ໂອ້ຍ ລ້ານໜຶ່ງ. ລ້ານໜຶ່ງ. ໂດຍ. ຄ່າຮ້ອງຄ່າໄຫ້ ແຄ້ນບໍ່? ຄິດຢ້ານຕາຍປະລູກມາ. ໂອ້ ເນາະ ຄິດນຳຢ້ານຕາຍປະລູກ. ໂອ້ຍເນາະ ຍັງຢູ່ ຍັງດົນຢູ່ດອກເນາະ ເຊົາຢູ່ດອກ. ຄືເຫັນແຫຼະພີ່ນ້ອງເນາະ ກໍເຂົ້າໃຈລາວຢູ່ ກໍມີແຕ່ລູກລາວຜູ້ອັນນ້ອຍນະ ຜູ້ກົກລາວນະເນາະ ເຕັ້ນແລ່ນອີ່ຫຼີເນາະ. ໂດຍ. ມາມື້ໃດກໍເຫັນເຮັດວຽກ ເຫັນຕັກນ້ຳຕັກໃນ ເຫັນດຳໄຮ່ດຳນາເນາະ ລາວເວົ້າ ໂດຍ ລາວສອນຢູ່ຟັງນະ ຄືຈະວ່າ ຖ້າວ່າບໍ່ເຫັນແມ່ແລ້ວ ເຂົ້ານ້ຳຈຳປາເນາະ ຢູ່ໃດລູກຍັງນ້ອຍພີ່ນ້ອງເນາະ. ເຂັ້ມແຂງເອົາ. ໂດຍ. ເຈົ້າເກັ່ງເດ້ສາວແນັດເອີຍ ເປັນທັງພໍ່ເປັນທັງແມ່ເນາະ. ໂດຍ. ໂທ້ເນາະ ມີຜູ້ຊ່ອຍແບບມື້ນີ້ ມັນບໍ່ພໍນ້ຳ ມັນລົດຫ່ຽວເບິດເນາະ. ສະບາຍດີເດີເນາະ. ສະບາຍດີ. ໂດຍ ຈື່ບ່າວຢູ່ບໍ່? ຈື່. ມື້ນີ້ແມ່ຢູ່ຢູ່ຕິມື້ນີ້? ຢູ່. ຢູ່ຢູ່ເນາະ. ໃຄແນ່ ເຫັນມາມື້ນັ້ນບໍ່ພໍ້ເນາະ. ຄ່ຳເຕີບບໍ່ແມ່ມາມື້ນັ້ນ? 8 ໂມງ. 8 ໂມງ ປາດໂທ້ເນາະ. ໂອ້ຍ ສະບາຍດີຢູ່ຊັ້ນ. ໂດຍ ໂດຍເນາະ ເພິ່ນກຳລັງຫົດຜັກຫົດຫຍ້າເພິ່ນຢູ່ພີ່ນ້ອງເນາະ. ມາຮອດກໍເຫັນຫາບຄຸນ້ຳເຊຍແທດໆມາແຕ່ໜອງຜາຍພຸ້ນແຫຼະພີ່ນ້ອງເອີຍ. ເຈົ້າເປັນປ້າບໍ່ ເຈົ້າເວົ້າ? ປ້າ. ໂອ້ ກະບາບຫຼານເນາະ ເລີຍຫົດຊ່ອຍຫຼານກ່ອນວ່າຊັ້ນມື້ນີ້. ເພິ່ນກໍພຸ້ນແຫຼະພີ່ນ້ອງເນາະ ໄປຕັກນ້ຳໜອງພຸ້ນແຫຼະພີ່ນ້ອງ ໄກເດ້ເພິ່ນໄປຕັກແຕ່ລະມື້ກໍໄດ້. ບັດເຮືອນໄປສາທາງເຂົ້າມານັ້ນນະ ອັນນະ ເຮືອນນະບໍ່? ນະ ເຫັນນ້ອງເພິ່ນໜຶ້ງເຂົ້າຜູ້ດຽວງອມໆຢູ່ນະ. ເຮືອນອາຂ້ອຍ. ອາເຈົ້າບໍ່ນະ? ພໍ່ແມ່ເພິ່ນໄປໃສ? ພໍ່ແມ່ເພິ່ນຢູ່ເຮືອນຢູ່ໄຮ່. ກ່ຽວ ກ່ຽວ ເອົ້າ ນ້ອງເພິ່ນຢູ່ກັບໃຜນີ້ວະ ຄືເຫັນເຮືອນຈາກປາງຢູ່ ໜຶ້ງເຂົ້າງອມຢູ່ຜູ້ດຽວເນາະ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກະເດີນທາງເນາະ ເຂົ້າມາຫາສາວແນັດເພິ່ນເປັນລອບທີສອງພີ່ນ້ອງເນາະ. ມາມື້ນີ້ພໍ້ຢູ່ວ່າຊັ້ນ ຢູ່ເຮືອນຫັ້ນແຫຼະວ່າຊັ້ນເນາະ. ມາມື້ນັ້ນພໍ້ແຕ່ລູກສາວພີ່ນ້ອງເອີຍ. ກະພໍດີວ່າທາງພໍ່ເພິ່ນເນາະ ຢາກລົມນຳພີ່ນ້ອງເນາະ ເລື່ອງຮັກຊຸມຮັກຊານີ້ແຫຼະ ເຂົ້າມາແຕ່ວ່າບໍ່ພໍ້ລາວມື້ນັ້ນເນາະ ບຸນຍັງບໍ່ຮອດກັນມື້ນະ. ເອົາ ຖືວ່າມື້ນີ້ບຸນຮອດຈອດເຖິງແລ້ວ ທີ່ໄດ້ເຂົ້າມາລອບທີສອງ ກໍໄດ້ພໍ້ຈັກເທື່ອເນາະ. ຖ້າວ່າມາລອບສອງຍັງບໍ່ພໍ້ຢູ່ ກໍພຸ້ນແຫຼະ ລອບສາມ ລອບສີ່ພຸ້ນແຫຼະບາດນີ້. ກະຄືວ່າແຫຼະ ເພິ່ນກະຢາກໄປຫາທາງນາຂອງນ້ອງອີ ເພື່ອຊິພໍ້ກັບທີມງານເພິ່ນກໍໄດ້ມື້ນັ້ນນະ ເລີຍບໍ່ພໍ້ເພິ່ນ. ໃສ ເຮືອນເຈົ້າຢູ່ໃສຊະ? ນີ້ເຮືອນຂອງຫຼານຢູ່ປ່ານ້ຳ. ອໍ ນ້ຳໃດບໍ່ຫັ້ນ? ແມ່ນ. ມື້ນັ້ນປູ້ເນາະ ໄປຕັກນ້ຳໜອງຜາຍພຸ້ນ. ຈັ່ງໃດຄືບໍ່ໃສ່ສົ່ງທາງນັ້ນ? ຫຶ? ໃສ່ສົ່ງໃຫ້ລູກ. ອາກາຍ. ໂຍ. ເທົ່າເນາະ. ເຮັດກິນຫຍັງເດ້ສາວແນັດ? ໂອ້ຍ ກິນກະດູກໝູແຫຼະ. ກິນກະດູກໝູ ໜ້ອຍແທ້ໝໍ້ກະ. ໂອ້ຍ ເກັ່ງນິດດຽວ. ຂໍອະນຸຍາດເບິ່ງກ່ອນ ຂໍອະນຸຍາດໄຂເບິ່ງກ່ອນ. ໂອ້ ໂອ້ ແກງກະດູກໃສ່ໝາກຖົ່ວແຮ່. ບ້ານບ່າວຕ້າໝາກກະແຕັບ ໝາກກະແຕັບ ໝາກຖົ່ວແຮ່. ບ້ານຂ້ອຍບໍ່ມີບ່າວເອີຍ. ນີ້ກະເດ້ ນ້ອງອີເພິ່ນປິດໃຫ້ ກັບບ່າວຫວຽດຜູ້ລະຫໍ່. ເອົາ ສະບາຍດີເດີເນາະ. ໂດຍ ໂອ້ ຊິປົ່ນບໍ່ນະ ຫຼືຈັ່ງໃດ? ຊິແກງບ່າວ. ໂອ້ ນີ້ເຂົ້າເບືອ. ເຂົ້າເບືອ. ເນາະ ເຂົ້າເບືອ. ຂໍອະນຸຍາດໄມກ່ອນ. ເອົາ ເຮັດກິນໃຫ້ມັນສຸກກ່ອນເນາະ. ໂດຍ. ມາມື້ນັ້ນບໍ່ພໍ້ເຈົ້າເອີຍ ມາມື້ນັ້ນ. ເອີ ຂ້ອຍກໍໄປຫາເຈົ້າຢູ່ພຸ້ນ ຫາບ່ວງນີ້. ຕ່າງຄົນຕ່າງໄປຫາກັນເນາະ. ໂດຍ. ໄປຫາພຸ້ນແຫຼະ ນາແມ່ປວງພຸ້ນແຫຼະ. ຂ້ອຍກໍເຈຈຸເຈຊັດໄປ. ແລ້ວເຂົາ ອ້າຍເພິ່ນບໍ່ໄດ້ຖາມຂ່າວຄາວບໍ່? ບໍ່ ບໍ່. ເຂົາເຈົ້າມາຮອດພຸ້ນແຫຼະ ຮອດພຸ້ນແຫຼະ ຫຼົບຄືນ. ເຂົາເຈົ້າບໍ່ຮູ້ທາງເຂົ້າມາ. ໂດຍ. ອ້າຍເພິ່ນກໍເວົ້າຢູ່ມື້ນ່ະ ຂໍໂທດນຳເດີວ່າຊັ້ນ ອ້າຍກໍວ່າຊິໄປຢູ່ ແຕ່ວ່າເອົາໄວ້ໂອກາດໜ້າອີກກ່ອນຊັ້ນ. ໂດຍ. ເອົາໄປແກງໄປເຮັດໃຫ້ມັນແລ້ວກ່ອນ ໃຫ້ມັນແລ້ວກ່ອນເນາະ. ແກງກ່ອນ. ເຮັດແນວໃດ ຂາຍເຄື່ອງເດ້ເຮີ້ຍ ບົວ. ຜັກບົວ. ອໍ ຟືນດັງໄຟເພິ່ນພີ່ນ້ອງເນາະ. ຟືນດັງໄຟກໍບໍ່ມີນະບ່າວເອີຍ ໄປແບກເອົາ ເນາະ. ໄປແບກເອົາແຕ່ພຸ້ນແຫຼະ ພຸ້ນ ປ່າວິກພຸ້ນລະ. ເມື່ອຍເຕີບໜຶ່ງເນາະ. ຕັດກໍເມື່ອຍບ່າວເອີຍ. ນັ້ນກໍຫາບນ້ຳເສຍແຕັດອີກລະ. ລູກໄຂ່ ໄຂ່. ເປັນໄຂ້ບໍ່ນ້ອງເພິ່ນນະ? ໂດຍ. ເອີ ເນາະ. ເປັນໄຂ້. ລາວກໍເຮັດແທນແມ່ເນາະ. ໂດຍ. ວຽກໜັກເລີຍ. ເຈົ້ານີ້ຫາບນ້ຳບໍ່ໄດ້ບໍ່ເຈົ້າ? ໄດ້ຢູ່ບ່າວ ທີ່ຖູທີ່ໄຖໃຊ້ໄດ້ ໄດ້ກະ ແຕ່ວ່າມັນກໍບໍ່ພໍປານໃດເນາະ. ໂດຍ. ຫາບຊ່ອຍລູກນີ້ແຫຼະບ່າວເອີຍ ເຮັດຢູ່ ໝາກແກ້ໝາກຂາມ ແກ້ບໍ່ໄດ້ຊື້ຢາໃຫ້ລູກ. ໂອ້ ແກ້ຂາມຂາຍນຳແດ່ເຈົ້າ. ໂດຍ. ໂລໜຶ່ງເທົ່າໃດດຽວນີ້? ໂລ 10,000 ວ່າ. ເອີ. ບໍ່ແມ່ນໝາກຂາມຂ້ອຍດອກ ໝາກຂາມອາເພິ່ນ ເຂົາເຈົ້າເອີ້ນ ໄປເກັບນຳລະໄປ ຫົວຈັນຫົວຄອນແທ້ແລ້ວ. ເອີ ເນາະ ເຮັດຫາໄປເນາະເອີຍ. ໂດຍ. ຄັນຊິໄປຫາເງິນທາງອື່ນທາງໄກກໍບໍ່ໄຫວເນາະ. ບໍ່ໄຫວບ່າວ ເມື່ອຍ. ກໍເຄີຍໄປຢູ່ບໍ່ໄທເຈົ້າ? ບໍ່. ເອີ. ຂ້ອຍບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ຄືລູກເຈົ້າເປັນ ມັນບັດເຮັດວຽກໜັກບໍ່ໄດ້ແມ່ນບໍ່? ແລ້ວກໍຍ່າງໄກກໍເມື່ອຍເນາະ. ເມື່ອຍບ່າວ ເຮັດນຳນີ້ກໍໄດ້ ຫິ້ວນ້ຳນຳລູກ. ເອີໆ. ຫິ້ວນ້ຳຫິ້ວໃນນຳລູກນີ້ແຫຼະ ຂ້ອຍກໍ ລູກຫາບມາກໍຫິ້ວຂຶ້ນ. ຈັ່ງໃດພໍໃສ່ແລ້ວບໍ່ມາ ມາໃຫ້ມັນສຸກກ່ອນ ຈັ່ງປຸງໄວ້ກິນ. ໂດຍ. ເອີ ມັນແລ້ວກ່ອນ ມັນອືດໄດ້ບໍ່ມັນ ແຕ່ວ່າເລື່ອງຢູ່ເລື່ອງກິນເຈົ້າກໍຄະລຳບໍ່? ຄະລຳບ່າວ ກິນ ເອີ ກິນ ຄະລຳຢູ່. ເພິ່ນໃຫ້ຄະລຳຫຍັງນັ້ນແຫຼະ? ຄະລຳປາແດກນີ້ແຫຼະ. ເອີ ປາແດກນີ້. ໂດຍ ຂອງດອງໜໍ່ໄມ້ໜໍ່ມັນຫັ້ນແຫຼະບ່າວ. ກິນກະປູໄປນີ້ແຫຼະ ພໍໄດ້ໄປຂຸດກະປູ. ໂອ້ ກະປູນີ້ກິນໄດ້ເນາະ ກະປູເນາະ. ໄດ້. ອໍ. ບໍ່ໄດ້ກໍກິນໄປແຫຼະບ່າວ ບໍ່ມີ. ອາຫານບ້ານເຮົາເນາະ. ໂດຍ. ພີ່ນ້ອງເອີຍ ເອີ ນ້ອງເງາະ. ໃຊ່ລູກ. ໂອ້ ຕົວນີ້ລູກຫຼານເຈົ້າບໍ່? ໂດຍ. ຕົວນີ້ເນາະ ລູກຫຼານ. ລູກຫຼານບ່າວເອີຍ ສອງເອື້ອຍນ້ອງນີ້ແຫຼະ ຄຳແອບຫະ ເອື້ອຍກໍຮ້າຍແຫຼະ ແອບໃຫ້. ໂຍມເນາະ ຍາມເມື່ອຍມາກໍອຸກໃຈເລີຍ ຮ້າຍແລ້ວເອີຍ. ເອື້ອຍກໍເມື່ອຍ ຊ່ອຍ. ເມື່ອຍແລ້ວ ເຊົາແລ້ວ. ເອີ ໂດຍ ມື້ໜຶ່ງຈັກຫາບ? ສອງຈ້ະ. ສອງຫາບ ເອີ ສອງຫາບກໍໄກກໍດອກເລີຍເນາະ. ໂດຍ. ພໍດີ ພໍດີເອົາເຈາະລີນ້ຳເພິ່ນກໍເນາະ ດີສົດ ສອງສາມບາດ. ເອົາມາໃສ່ໜ້ອຍໆ ນ້ຳ. ມັນໜ້ອຍໂພດບໍ່? ໜ້ອຍໂພດ. ໄປຕັກນ້ຳຕໍ່ເລີຍນະ. ໄປຕັກນ້ຳອີກແລ້ວ ບໍ່ມີນ້ຳກິນບ່າວເອີຍ. ໄປຕັກນ້ຳກິນບໍ່ບາດນີ້? ຕັກນ້ຳກິນບາດນີ້. ພີ່ນ້ອງເນາະ ມາກໍບໍ່ໄດ້ຢຸດບໍ່ຢ່ອນເລີຍພຸ້ນ. ທີ່ແລກມື້ນັ້ນກໍມາ ຈັກກໍໄດ້ ເອົາໄປໄວ້ໃຫ້ ຢາກຕັກນ້ຳຖ້າແມ່ມື້ນະ. ໂດຍ. ເອົາວຽດວ່ານຳໄປເບິ່ງນ້ອງເພິ່ນຕັກນ້ຳເບິ່ງດູວ່າຊັ້ນ. ເພິ່ນວ່າມັນໄກເດ້ບ່າວເອີຍ ເຮົາຜູ້ເພິ່ນວ່າຢູ່ໜອງຜູ້ເພິ່ນວ່າ. ພຸ້ນແຫຼະບ່າວ ໜອງຊະພຸ້ນແຫຼະ. ໜອງຊະລວມເຂົາເຈົ້າພຸ້ນແຫຼະ. ນ້ຳຊາຍກໍພຸ້ນແຫຼະ. ນີ້ ຂໍນຳປ້າມາຫົດ ຂໍນຳເອື້ອຍນ້ອງນຳໃກ້ນີ້ແຫຼະ. ເພິ່ນໃຫ້ ເພິ່ນກໍຫົດຊ່ອຍ. ເພິ່ນຄິດເຮົາເຮັດບໍ່ໄດ້ເດ້ ອີ່ຕົນຫຼານ ຄຽງເນາະ. ເອີ ໂດຍ ເຮືອນໃກ້ເຮືອນຄຽງບ່າວເອີຍ ບໍ່ມີນ້ຳບໍ່ມີໃນ. ໄປ ນ້ຳສ້າງກໍບໍ່ທັນມີແລ້ວກໍໄດ້ເນາະ. ໂດຍ ໄຟຟ້າກໍບໍ່ທັນມີແມ່ນບໍ່? ບໍ່ບ່າວ ບໍ່ມີ. ໃຕ້ຕະກຽງບໍ່ ຫຼືແບບໃດ? ໃຕ້ແຜງໂຊລາເຊວນ້ອຍເດ້. ໂອ້. ກໍບໍ່ໄດ້ກຸ້ມດຶກແລ້ວບ່າວ ງອມຢູ່ລະ. ແສງມັນເປັນຫຍັງ ມັນຢາກຕາຍແລ້ວນະ. ຢູ່ເນາະ. ຊື້ແຕ່ຜົວຂ້ອຍຍັງພຸ້ນແຫຼະ ຜົວໃຫ້ເພິ່ນໄປເອົາເມືອ. ອໍ. ເພິ່ນບໍ່ໄດ້ເອົາໄປ ເອົາໄວ້ໃຫ້ຂ້ອຍ ໄວ້ໃຫ້ລູກເພິ່ນນັ້ນແຫຼະ. ອັນ ມີເງິນມີຄຳຊື້ສາຍຟືນສາຍໄຟ ກໍຂໍສຽບຂໍໃຕ້ນຳພີ່ນ້ອງນຳ ມື້ນີ້ກໍເພິ່ນກໍໃຫ້ສຽບຢູ່ລະຫວາເນາະ ແລ້ວກໍເສຍຄ່າໄຟຄ່າຫຍັງຊ່ອຍກັນ. ໂດຍ. ແຕ່ວ່າມັນກໍບໍ່ຄັກຊ່ຳວ່າແບບເຂົ້າເອງແຫຼະພີ່ນ້ອງເອີຍ. ໂດຍ. ບໍ່ຊ່ຳເຂົ້າເອງ ວ່າຫາເງິນໄດ້ຢາຢູ່ໄປແລ້ວ ບໍ່ມີ ໄປກ່ອນເນາະ. ໂດຍ. ຫາເງິນຫາຄຳຊື້ຢານີ້ກໍທັງພໍພູດແຫຼະ ເດືອນໜຶ່ງເຈົ້າໃຊ້ຈ່າຍໃນການຊື້ຢາເດ້? ບໍ່ ບ່າວ ບໍ່ໄດ້ຊື້ຫຍັງຢູ່ ກິນໝາກເຕີຍເດ້ ໝາກເຕີຍກໍກອງໆໃຫ້ລາວເດ້. ອັນນັ້ນບໍ່? ໂດຍ. ເປັນຈັ່ງໃດ ເຈົ້າບໍ່ໄດ້ເຄີຍກິນຢາໂຮງໝໍບໍ່? ກິນເທື່ອໜຶ່ງ ບ່າວ ລັບບ້ານລັບເມືອງ ແລ້ວຍັງບໍ່ທັນໄດ້ໃຊ້ ກັບເຈົ້າ. ຕິດໜີ້ແລ້ວກໍແລ້ວເລີຍ. ໂດຍ. ຕິດໜີ້ເທົ່າໃດເກາະນັ້ນນະ? ລ້ານໜຶ່ງບ່າວ. ລ້ານໜຶ່ງ. ໂດຍ. ຢາກໍຂ້ອຍໄປເອົາ 6 ແສນ. ໂອ້. 6 ແສນ 7 ແສນ ທັງຄ່າລົດພຸ້ນແຫຼະບ່າວ ໄປເອົາຢູ່ເຊໂນພຸ້ນແຫຼະ. ແລ້ວກໍຫຼັງຈາກນັ້ນກໍແມ່ນຢາເລີຍ. ຢາເລີຍ. ສູ້ບໍ່ໄຫວ. ສູ້ບໍ່ໄຫວ. ແຕ່ວ່າເຈົ້າກິນນະ ໄຄແດ່ຢູ່ບໍ່? ກິນໝາກເຕີຍນີ້ບໍ່? ບໍ່ ກິນຢາໂຮງໝໍ. ໄຄແດ່ ພໍໄດ້ແຕ່ທຸເລົາບ່າວ. ບໍ່ໄດ້ເມື່ອຍ ບັດເມື່ອຍກໍເມື່ອຍຄືນ ອາຍໝົດຄືນ ມັນແມ່ນ. ເຈົ້າ ສຸກແລ້ວເຈົ້າເນາະ. ໂດຍ ຄືຊິສຸກແລ້ວ ຊີມ. ເຈົ້າຊິກິນເລີຍບໍ່? ບໍ່ບ່າວ ແກງລູກຢາກ ລູກຜູ້ນ້ອຍແລ້ວຢາກ. ຖ້າມັນສຸກແລ້ວປະໄວ້ກ່ອນເນາະ ມານັ່ງຖາມຂ່າວ ຖາມຂ່າວລົມກັນເບິ່ງກ່ອນ ພີ່ນ້ອງເອີຍເນາະ. ໂດຍ. ໂອ້ ເຕີຍ ນີ້ເດ້ເນາະ. ດີ ຂໍອະນຸຍາດນຳດີ ໄທລອຍເພິ່ນວ່າເນາະ ຕົ້ມເຕີຍກິນ. ຍັງລົດໄຖເພິ່ນມານີ້ບໍ່? ພຸ້ນເດ້ ທາງກະເຈົ້າ. ໄປນີ້ກໍໄດ້. ເນາະ ໄປຕັນທາງລາວ ໂອ້ຍ ເນາະ. ບໍ່ເປັນຫຍັງດອກບ່າວ ພຸ້ນກະເຈົ້າທ່ຽວທາງ ຕົວພວກກະເຈົ້າຢາກລາດມາດອກ. ໄຟຟ້າມັນກໍບໍ່ທັນມີເນາະ ທາງແລ້ວກໍເຮັດແຕ່ກັບລູກກັບຜົວຢູ່ແລ້ວ ແຕ່ວ່າລູກຜົວກໍນີ້ແຫຼະເນາະ. ບໍ່ຍັງ ອັນນີ້ບໍ່ໄດ້ແມ່ນນະ ມັນເປັນແບບ ມັນຄືເປັນຂ່າຍອັນນີ້ຫວາ ຄືເປັນໄຂມັນ. ໄປຊະ ເພິ່ນເອົາຫຍັງສານ ຕິບເຂົ້າບໍ່ວະ? ບໍ່ຮູ້ແຫຼະ ເນາະ ຫຍາບເນາະ. ຫຍາບດີ ຄັກຢູ່. ໂດຍ. ຫຼືວ່າເອົາສາດມານັ່ງຢູ່ນອກກໍໄດ້ເນາະ ມັນຈະແຈ້ງນະ ມັນຊິແບບມືດໆ. ນີ້ໆ ມານັ່ງກາງເດີ່ນ. ຜັກຫອມເພິ່ນກໍເປັນແບບຜັກຫອມເຫື່ອເລີຍນີ້. ຜັກເສີມບໍ່ ຊື່ເພິ່ນນີ້ເນາະ? ຜັກເສີມຄົນບ່າວເອີຍ. ເສີມຄົນ. ໂດຍ. ອ່ະ ນັ່ງຢູ່ນີ້ແຫຼະ ມັນໂລ່ງ ມັນແປນດີ ພີ່ນ້ອງເນາະ. ເນາະ ກໍຖືວ່າໄດ້ມາພໍ້ເນາະ ກັບ ໂດຍ ສາວແນັດເພິ່ນແລ້ວ ບາດນີ້ກະ ມື້ນີ້ນັ້ນ ທີ່ເຂົ້າມານັ້ນ ທາງຜູ້ໃຫຍ່ເພິ່ນເນາະ ທາງພໍ່ເພິ່ນນັ້ນ ເພິ່ນຢາກຄຸຍກັບເຈົ້າມື້ນັ້ນນະເນາະ ແຕ່ວ່າມາບັດເຈົ້າບັດໄປພຸ້ນ ໂດຍ ມື້ນັ້ນເລີຍບໍ່ໄດ້ພໍ້ກັນ. ໂດຍ. ຊັ້ນກໍໄດ້ລົມກັນຕັ້ງແຕ່ມື້ນັ້ນແຫຼະ ແລ້ວກໍໄດ້ຄຳຕອບແຫຼະ ຈັ່ງໃດກໍໄດ້ພີ່ນ້ອງເນາະ. ໂດຍ. ກະທາງອ້າຍ ມີທາງອ້າຍຮັກເນາະ ທາງອ້າຍຮັກວາຕາ ເພິ່ນແນະນຳແນວນີ້ ເພິ່ນບໍ່ແມ່ນວ່ານີ້ ເພິ່ນສອນໃຫ້ຟັງ. ໂດຍ. ເພິ່ນວ່າຢູ່ອາເມລິກາເນາະ ຢູ່ອາເມລິກາກໍຄົນເປັນແບບເຈົ້ານີ້ກໍຫຼາຍ. ໂດຍ. ເພິ່ນກໍຜ່າຕັດເນາະ ຜ່າຕັດນີ້ກໍບາງຄົນກໍດີເພິ່ນວ່າ ບາງຄົນກໍບໍ່ດີ. ໂດຍ. ເພາະວ່າມັນຢູ່ໃນກະແສເລືອດເຮົາເດ້ ໂດຍ ອັນນີ້ໂລກໄທຣອຍນີ້ເພິ່ນວ່າ ທາງທີ່ດີນັ້ນ ຖ້າວ່າ ຂໍອະນຸຍາດນຳເນາະ ຖ້າວ່າເຮົາບໍ່ມີແດ່ຊີ້ນະ ຖ້າວ່າເງິນເຮົາບໍ່ໜາແດ່ນັ້ນ ທາງອ້າຍລາວນະບໍ່ຢາກແນະນຳໃຫ້ຜ່າຕັດ. ໂດຍ. ຜ່າຕັດນະ ໜຶ່ງ ຄວາມສ່ຽງ. ໂດຍ. ຄວາມສ່ຽງຕົງທີ່ວ່າ ຄືເຈົ້າຮູ້ແຫຼະ ມັນບໍ່ມີຜູ້ດູແລເຈົ້າເດ້. ໂດຍ. ເຈົ້າຜ່າຕັດມາ ເຈົ້າຕ້ອງມີຜູ້ດູແລເຈົ້າໄດ໋ ເລື່ອງເນາະ ເລື່ອງອາຫານການກິນ ໂດຍ ເລື່ອງຄໍເລື່ອງຫຍັງ ເພື່ອມັນຊິດີຊິເຊົາແມ່ນບໍ່? ໂດຍ. ມັນກືນກໍລຳບາກ. ໂດຍ. ອັນນີ້ຄືເພິ່ນສອນໃຫ້ຟັງ. ໂດຍ. ບໍ່ແມ່ນວ່າເພິ່ນເວົ້າໃຫ້ຢ້ານໃດ໋ ເພິ່ນສອນສູ່ຟັງແບບ ເພິ່ນກ່ຽວແກ່ກັບ ເພິ່ນກໍເຄີຍເຫັນຜ່ານມານະ ເພິ່ນວ່າມັນຕ້ອງມີຜູ້ດູແລ. ທາງໃນບ້ານນີ້ເຂົາເຈົ້າວ່າກໍປະເຮັດໄດ້ຢູ່ບ່າວ ເຂົາເຈົ້າປາດມາແລ້ວໃນບ້ານ. ກໍເຊົາບໍ່? ເຊົາ. ເຂົາເຈົ້າກໍໄປເຮັດວຽກໄດ້. ຜູ້ຊາຍດອກ. ເທົ່າໃດແຫຼະ? 4 ລ້ານ 4 ລ້ານ 5. ປາດຢູ່ ຄ່າຜ່າຕັດນີ້ນະ? ໂດຍ. ປາດຢູ່ໂຮງໝໍ 100 ຕຽງ 103 ນີ້ເດ້ ເຊໂນ ເຊວຽງບ່າວ. ໂອ້ ປາດຢູ່ວຽງພຸ້ນ. ໂດຍ. ໂອ້ ຢູ່ແຖວເຊໂນ ຢູ່ແຖວສະຫວັນເຮົານີ້ບໍ່ໄດ້ບໍ່ເນາະ? ບໍ່ຮູ້. ໂອ້. ເຫັນເຂົາເຈົ້າປາດຢູ່ນີ້ແຫຼະ ປາດສ່ຽງວ່າ. ໂອ້ ຖ້າໄປວຽງພຸ້ນນີ້ໂອເຄແມ່ນບໍ່? ໂດຍ. ໂອ້ ໂຫ ຖ້າໄປວຽງນີ້ ຄ່າຜ່າຕັດນີ້ 4 ລ້ານເນາະ. 4 ລ້ານ 5 ບາດ ທັງຄ່າເຮືອດຄ່າຢາເດ້. ບັດຍັງບໍ່ໄດ້ໄລ່ຄ່າລົດຕິ? ບໍ່. ໂອ້ ຍັງບໍ່ໄດ້ໄລ່ຄ່າລົດ ຄ່າຢູ່ຄ່າກິນເນາະ. ໂດຍ. ຖ້າໄປໄກຂະໜາດນັ້ນນີ້ ເຮົາກໍບໍ່ຮູ້ວ່າຊິໄດ້ນອນຈັກຄືນເນາະ. ໂດຍ. ຈາກທີ່ເຈົ້າຖາມຄົນໃນບ້ານນັ້ນ ໃຊ້ເວລາດົນບໍ່? ກໍບໍ່ໄດ້ດົນ ເວລາເຮົາແຂງແຮງຢູ່ຄືແບບນີ້ກໍທິດໜຶ່ງບາດ. ທິດໜຶ່ງ. ໂດຍ. ອໍ ທິດໜຶ່ງ ເຂົາເຈົ້າກໍໄປທິດໜຶ່ງ ແລ້ວກໍອອກຈາກຫ້ອງຜ່າຕັດ ແລ້ວກໍມາຈອດໝໍລາວເຮົາ. ອໍ. ມາຈອດໝໍລາວ. ເພິ່ນໃຊ້ຈ່າຍລາວໆນີ້ ຢູ່ໂຮງໝໍນີ້ປະມານ 4 ລ້ານ 5. 4 ລ້ານ 5 ຄ່າໄປຄ່າມາລວມໝົດຫັ້ນນະ ບ່າວເຂົາເຈົ້າເວົ້າ. ອໍ. ໄປຖາມເຂົາເຈົ້ານະ ເຂົາເຈົ້າເວົ້າວ່າ 15 ລ້ານ ລົບໄປລົບມານີ້. ໂອ້ ທັງເບິດ ອັນທີ່ວ່າຄ່າລົດຄ່າລາງບັດນີ້ແມ່ນ ໂດຍ 15 ລ້ານ. ໂດຍ. ແຕ່ວ່າຄ່າອັນຜ່າຕັດນີ້ 4 ລ້ານ 5. 4 ລ້ານ 5. ອໍ ແລ້ວເຮົາລົບໄປລົບມາເດ້ບ່າວ. ຄ່າລົດໄປຄ່າມາ. ໂດຍ. ບັດນີ້ກໍຂຶ້ນຢູ່ກັບວ່າໄປຈັກຄົນເດ້ບາດນີ້. ໂດຍ. ເອົາ ໄປຫຼາຍຄົນກໍເສຍຄ່າລົດຫຼາຍເນາະ. ໂດຍ. ໂອ້. ຄັນເຮົາໄປບໍ່ຫຼາຍຄົນກໍເສຍບໍ່ຫຼາຍບ່າວ. ແຕ່ວ່າມັນບັດໄປໄກແນວນັ້ນ ເຮົາບັດໄປນຳຄົນສອງຄົນບັດບໍ່ອຸ່ນໃຈອີກເດ້ນັ້ນນະ. ໂດຍ. ຫັ້ນນີ້ມາບັດເບິ່ງຊ່ອຍກັນ ເພາະວ່າເນາະ. ໂດຍ. ພີ່ນ້ອງເອີຍ ຈັ່ງຊັ້ນດຽວຊິຖາມແບບຕົງໆເລີຍ ເອົາແບບຈາກໃຈເຈົ້າເລີຍ ເອົາຕາມທີ່ວ່າເຈົ້າຢາກເຮັດເລີຍ ເຈົ້າຢາກຜ່າຕັດ ຫຼືເຈົ້າຢາກກິນຢາຊື່ໆ? ໂອ້ ໃນໃຈຢາກຜ່າຕັດແລ້ວວ່າ. ຢາກຜ່າຕັດ 100% ໂລດເນາະ. ໂດຍ. ກະເພິ່ນຊິເອົາອອກໄດ້ຫັ້ນນະ ໄປໃຊ້ແພດກໍວ່າເຮັດໄດ້ນະບ່າວ. ເຮັດບໍ່ໄດ້ແລ້ວກະຊິໂຊກິນຢາເອົາແຫຼະ ຄັນມີເງິນບ່າວ. ອັນນີ້ບ່າວຕ້າກໍບໍ່ຮູ້ວ່າພໍ່ເພິ່ນຊິຊ່ອຍຫຼືບໍ່ຊ່ອຍ. ໂດຍ. ແຕ່ວ່າພໍ່ເພິ່ນນະໃຫ້ຖາມເຈົ້າແບບຕົງໆໂລດ. ໂດຍ. ຖ້າວ່າເຈົ້າຢາກຜ່າຕັດ ພໍ່ເພິ່ນກະເວົ້າວ່າ ຢາກຊ່ອຍຢູ່. ໂດຍ. ຖ້າວ່າເຈົ້າຊິກິນຢາ ເພິ່ນກໍວ່າ ເພິ່ນຢາກຊ່ອຍຢູ່. ໂດຍ. ແລະໃຫ້ຖາມເຈົ້າໂລດວ່າເຈົ້ານະຊິເລືອກເອົາໂຕໃດ. ແຕ່ວ່າຜ່າຕັດມາແລ້ວ ເຈົ້າຊິຫາເຮັດວິທີໃດເນາະ ກໍແບບ ກໍຄືເວົ້າແລ້ວກໍເພິ່ນຢາກໃຫ້ຄິດຫຼາຍໆຫັ້ນແຫຼະ. ໂດຍ. ເພິ່ນຢາກໃຫ້ຄິດຫຼາຍໆ ແລ້ວ ໂອ້ ຜ່າຕັດມີຄົນດູແລເຈົ້າບໍ່ ມີແບບໃດບໍ່ ຫຼືວ່າເຈົ້າກິນຢານີ້ມັນກໍກິນໄປເລື້ອຍໆຊື່ບໍ່ ພໍເບິດເງິນແລ້ວກໍມັນກໍຄືເກົ່າຊີ້ນະ. ໂດຍ. ແຕ່ວ່າເຮົາຜ່າຕັດ ຜ່າແລ້ວກໍແລ້ວໄປເນາະ. ໂດຍ. ຜ່າຕັດກໍບ່າວຄຳເວົ້ານະ ກະກິນ ຜ່າຕັດກັບກິນ ຂ້ອຍກໍບໍ່ຮູ້ເນາະ ຍັງບໍ່ໄດ້ກິນ ຫາກມີຢາໃນໂທລະສັບແດ່ນີ້ຫະ ຢາປົວໄຂ້ລອຍນະບ່າວ ແຕ່ບໍ່ມີປັນຍາຫາເງິນຊື້ກິນນີ້ແຫຼະ. ຊຸດໜຶ່ງເທົ່າໃດ? ບໍ່ຮູ້ເດ້ວ່າ ເນາະ. ບໍ່ຮູ້ ແຕ່ວ່າໂຕຜ່າຕັດນີ້ຮູ້ແລ້ວ. ຮູ້ ຖາມເຂົາເຈົ້າ ໄປຖາມເອື້ອຍນ້ອງພວກເຂົາເຄີຍຕັດພຸ້ນແຫຼະ. 4 ລ້ານ 5. 4 ລ້ານ 5 ອັນນີ້ຄືຄ່າໝໍທີ່ໃດ ບໍ່ໄດ້ຄ່າລວມຄ່າຢູ່ຄ່າກິນຄ່າໄປ ແຕ່ວ່າລາວວ່າ 15 ລ້ານ ທີ່ວ່າຜູ້ເພິ່ນເຄີຍໄປມາແລ້ວເນາະ. ໂດຍ. ແຕ່ເຮົາກໍ ແຕ່ວ່າຄູ່ມື້ນີ້ພີ່ນ້ອງເນາະ ຄ່າລົດຄ່າລາງກໍອາດຈະແພງຂຶ້ນແດ່ ໂດຍ ຄູ່ມື້ນີ້ ຄ່າຢູ່ຄ່າກິນ. ໂດຍ. ຖ້າໃຫ້ອຸ່ນໃຈອີ່ຫຼີ ບ່າວຕ້າວ່າມີຈັກ 20 ລ້ານ ພີ່ນ້ອງເອີຍ. ໂດຍ. ເບິດບໍ່ເບິດກໍຈັ່ງວ່າຫັ້ນນະ ແຕ່ວ່າຖ້າວ່າຄັກອີ່ຫຼີນະ ມັນຈັ່ງຊິອຸ່ນໃຈແມ່ນບໍ່? ໂດຍ. ສົມມຸດເນາະ ເຮົາໄປໄກບ້ານໄກເມືອງແຫຼະ ຫຼືວ່າໄປຕົກຢູ່ໃນມືເພິ່ນແຫຼະ ໂດຍ ເພິ່ນວ່າເທົ່ານັ້ນເທົ່ານີ້ກໍຕ້ອງຈຳເປັນໄດ້ແມ່ນບໍ່? ໂດຍ. ມັນຈັ່ງຊິກ້າໄດ໋ພີ່ນ້ອງເນາະ. ໂດຍ. ວ່າຖ້າວ່າອັນດັບນັ້ນ ມີຫຼາຍເທົ່າໃດກໍແຮ່ງອຸ່ນໃຈພີ່ນ້ອງເນາະ ແຮ່ງດີ. ໂດຍ. ແຕ່ວ່າບ່າວຕ້າກໍບໍ່ເຄີຍເນາະ ບໍ່ເຄີຍໄປວຽງພີ່ນ້ອງເນາະ ບໍ່ເຄີຍໄປວຽງຄືກັນ. ໂດຍ. ອ້າວ ຂ້ອຍກໍບໍ່ເຄີຍໄປ ບ່າວຍິນກໍຖາມເຂົາເຈົ້າເວົ້າ ມີແຕ່ຖ້າວ່າໄປນີ້ກໍແມ່ນຫາພີ່ນ້ອງນະ ຜູ້ທີ່ເຄີຍໄປນະເນາະ ໄປເປັນໝູ່ເປັນເພື່ອນເນາະ. ໂດຍ. ຄັນວ່າມີເງິນເຈົ້າກໍຊິກ້າໄປຢູ່ບໍ່? ຄັນມີເງິນບໍ່ບ່າວ? ໂຍ ຕັດສິນໃຈວ່າໄປແລ້ວ ຄັນມີເງິນ. ເອົາ ໄປເບິ່ງນີ້ແຫຼະ ບ່າວ ເຂົາເຈົ້າວ່າເຮັດບໍ່ໄດ້ ແລ້ວກໍໄປກວດວ່າເຮັດບໍ່ໄດ້ ແລ້ວກໍຢ່າຫັ້ນນະ. ຖ້າວ່າເນາະ ພີ່ນ້ອງເນາະ ອັນນີ້ບ່າວຕ້າກໍບໍ່ເຄີຍໄປດອກພີ່ນ້ອງເນາະ ແຕ່ຖ້າວ່າທາງພໍ່ເພິ່ນຫັ້ນນະ ຢາກຊ່ອຍເອື້ອຍລາວອີ່ຫຼີ ຫຼືວ່າແບບ ກໍຄືພໍ່ລາວເວົ້າອີ່ຫຼີນັ້ນ ເຖິງແມ່ນວ່າບ່າວຕ້າບໍ່ເຄີຍໄປ ກໍ ຊິໄປກັບຜູ້ເພິ່ນເຄີຍໄປຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າ ໂດຍ ທີ່ໃດກໍພໍເພິ່ນຊິຊ່ອຍຫັ້ນນະ. ໂດຍ ອັນນີ້ຄືເພິ່ນເວົ້າ ເພິ່ນລົມກັບຂ້ອຍນະ ປະມານນີ້ຫັ້ນນະ. ແລ້ວກໍຖາມແດ່ເດີ ລາວຕິດໜີ້ເທົ່າໃດວ່າຊັ້ນຫັ້ນນະ. ໂອ້ຍ ລ້ານໜຶ່ງ ລ້ານໜຶ່ງ. ໂດຍ ພາຮ້ອງພາໄຫ້ ແຄ້ນບໍ່? ຄິດຢ້ານຕາຍປະລູກມາ. ໂອ້ ເນາະ ຄິດນຳຢ້ານຕາຍປະລູກ. ໂອ້ຍເນາະ ຍັງຢູ່ ຍັງດົນຢູ່ດອກເນາະ ເຊົາຢູ່ດອກ. ຄືເຫັນແຫຼະພີ່ນ້ອງເນາະ ກໍເຂົ້າໃຈລາວຢູ່ ກໍມີແຕ່ລູກລາວຜູ້ອັນນ້ອຍນະ ຜູ້ກົກລາວນະເນາະ ເຕັ້ນແລ່ນອີ່ຫຼີເນາະ. ໂດຍ ມາມື້ໃດກໍເຫັນເຮັດວຽກ ເຫັນຕັກນ້ຳຕັກໃນ ເຫັນດຳໄຮ່ດຳນາເນາະ ລາວເວົ້າ ໂດຍ ລາວສອນສູ່ຟັງໄດ໋ພີ່ນ້ອງເອີຍ. ອຸກໃຈເນາະເອື້ອຍເນາະ. ໂດຍ ລູກຍັງບໍ່ໃຫຍ່ ບ່າວເອີຍ ຈັກຊິເຮັດແນວໃດ ເງິນບໍ່ມີຄຳຢູ່ຂ້ອຍ. ຍັງບໍ່ໄດ້ໃຊ້ຈັກດີ້ເລີຍບໍ່ ເງິນລ້ານໜຶ່ງ? ຍັງເລີຍບ່າວ ບໍ່ມີເງິນຢູ່. ເພິ່ນກໍບໍ່ໄດ້ທວງບໍ່ຫຍັງຕິ? ບໍ່. ຢືມພີ່ຢືມນ້ອງນີ້ແຫຼະ. ຢືມພີ່ຢືມນ້ອງນຳໃກ້ນີ້ແຫຼະ ເຮືອນຫຼັງນັ້ນແຫຼະ. ເພິ່ນກໍເຂົ້າໃຈຢູ່ເນາະ. ໂດຍ ແຕ່ວ່າໃນໃຈກໍເຮົາຕິດໜີ້ໝູ່ ກໍຢາກໃຊ້ໝູ່ແຫຼະເນາະ. ໃຊ້ໝູ່ຢູ່ແລ້ວ ບ່າວເອງກໍບໍ່ມີເງິນຢູ່. ໄປຕັກນ້ຳນີ້ແຫຼະເນາະ. ໂດຍ ຂົນຢູ່ໄວໆ ຂົນໄວໆ ໄອໄຂ້ ບ່າວ ມາແລງ ເປັນໄຂ້ບໍ່? ໂດຍ ກໍບໍ່ໃຊ່ພີ່ນ້ອງເອີຍເນາະ. ແຕ່ວ່າຊັ້ນວ່າຊິດອກ ແບບມີໂສ້ງມີເສື້ອ ຫຼືວ່າມີເສື້ອຜ້າໜ້າແພຫຼາຍໂຕຢູ່ບໍ່? ຍັງແບບໃດນັ້ນ ກັນໜຸ່ມກັນໜາວ? ບໍ່ມີແລ້ວບ່າວ ເສື້ອ ມີແຕ່ເສື້ອຄັນຊັ້ນນີ້ແຫຼະເນາະ. ເຂົາເຈົ້າເອົາໃຫ້ ເຂົາເຈົ້ານຳບ້ານນີ້ແຫຼະ ເຂົາເຈົ້າຝາກມາ ເອື້ອຍນ້ອງເຂົາເຈົ້າຝາກມາ ຝາກມາໃນກຸງເທບ ເຂົາເຈົ້າໃຫ້. ຢູ່ແລ້ວເນາະ ມັນຈັ່ງໃດ ໂດຍ ພີ່ນ້ອງເອີຍ. ກະຄືວ່າແຫຼະ ຂ້ອຍກະດຽວຊິລົມກັບພໍ່ເພິ່ນເບິ່ງ. ໂດຍ ໜຶ່ງ ພີ່ນ້ອງເນາະ ທາງພໍ່ເພິ່ນວ່າໃຫ້ລູກເຂົ້າໄປແລ້ວຖາມວ່າສາວແນັດນັ້ນ ລາວຊິຕັດໃຈຜ່າຕັດ ຫຼືວ່າຊິຕັດໃຈກິນຢາ ແລະພໍ່ຢາກຮູ້ຊັດເຈນນີ້ນະ. ໂດຍ ແລ້ວກະ ກິນຢາກະບ່າວ ຂ້ອຍກິນໄປກະຢ້ານມັນບໍ່ລົງຫັ້ນນະ. ຄັນກິນໄປມັນຊີດກະໄຄ ອັນນີ້ກະເຈົ້າວ່າມັນໃຫຍ່ບ່າວ ເຫັນບໍ່? ມັນມາຮັບ ກິນຫຍັງກະຢາກແຄ້ນບ່າວ. ຄັນພໍຊິຊ່ອຍໄດ້ຫັ້ນນະບ່າວ ບໍ່ຊ່ອຍບໍ່ໄດ້ແລ້ວກະຢ່ານະ. ເຮົາກໍແລ້ວແຕ່ເນາະ. ແລ້ວແຕ່ ແຕ່ວ່າຖ້າວ່າ ແລ້ວແຕ່ອີງຕາມພໍ່ແມ່ຊິຊ່ອຍເຫຼືອ. ຖ້າວ່າເພິ່ນຜ່າຕັດໃຫ້ກະແຮ່ງດີເນາະ. ໂດຍ ແຕ່ວ່າໃຈເຈົ້ານີ້ແມ່ນ ຫ້ວຍ ຢາກເອົາໂຕທີ່ວ່າແບບໃຫ້ມັນເດັດຂາດເລີຍເນາະ. ໂດຍ ຢາກໃຫ້ມັນເຊົາເລີຍນັ້ນແຫຼະບ່າວ. ຄັນພໍເປັນໄປໄດ້. ເລື່ອງເຂົ້າເລື່ອງນ້ຳເດ້? ເຂົ້ານ້ຳບໍ່ບ່າວ? ເຂົ້ານ້ຳຫາໄດ້ 15 ຊອບ. ກໍໃຫ້ເຂົາເຈົ້າດຳນາແດ່ເດ້ ກ່ຽວແດ່ເດ້. ແຕ່ວ່າຊ່ວງນີ້ ເຮັດຄາວດຽວ. ແຕ່ວ່າຊ່ວງນີ້ນະຍັງພໍໄດ້ກິນ. ຍັງພໍໄດ້ກິນບ່າວ. ຊ່ວງໃດເຂົ້າເຈົ້າມັກເບິດ? ເດືອນ 4 ເດືອນ 5 ກໍບໍ່ມີລະບ່າວເອີຍ ເຂົ້າ 15 ຊອບເຂົ້າເປືອກເນາະ. ໂດຍ ກະບັດໄປສີນີ້ກໍຊິໄດ້ປະມານ ອ້າວ ກິນແຕ່ດອກນ້ຳກົ້ນບ່າວເອີຍ ເນາະ. ໃຊ້ໜີ້ຜຸຍແດ່. ຮັບກະເຈົ້າແຫຼະ ບໍ່ກຸ້ມ ບໍ່ ໂດຍ ບໍ່ກຸ້ມ ບໍ່ກຸ້ມ ບໍ່ກຸ້ມບ່າວເອີຍ. 15 ຊອບມັດຈຸກນີ້ບໍ່ຢາກກຸ້ມດອກພີ່ນ້ອງເນາະ. ໂດຍ ຊອບມັດຈຸກມັນກະຢ່າງສີ່ ສອງຊອບນີ້ກະໄດ້ຊອບເຂົ້າສານໜຶ່ງ ໂດຍ ພີ່ນ້ອງເນາະ. ບາດນີ້ຊອບໜຶ່ງກໍບໍ່ເກີນ 2 ເດືອນ ເດືອນໜຶ່ງກໍເບິດແຫຼະ ພີ່ນ້ອງເນາະ. ໂດຍ ບາດນີ້ເສຍວຽກບ້ານການເມືອງເນາະ. ໂດຍ ວຽກບ້ານການເມືອງກໍບໍ່ມີແລ້ວບ່າວ. ກໍເຄີຍໃຊ້ເຄີຍຈ່າຍນຳໝູ່ຢູ່. ເຄີຍບ່າວ ເຂົາເຈົ້າເກັບເງິນບຸນກໍໃຊ້ຢູ່ ໃຊ້ບໍ່ຫຼວງບໍ່ຫຼາຍແລ້ວບໍ່ມີ. ຄື 4-5 ພັນນີ້ແຫຼະ 2-3 ພັນນີ້ແຫຼະບ່າວເອີຍ. ຂາຍໝາກຂາມໄດ້ 40 ຂາຍໝາກຂາມ ອ້າວ ໃຫ້ໄປຂາຍໝາກຂາມຫັ້ນແຫຼະ ແລ້ວກະພໍດີເຂົາເຈົ້າມາເກັບເງິນບຸນ ແລ້ວກະເສຍເຂົາເຈົ້າ ແລ້ວກະ ເສຍນຳໝູ່ບ່າວເອີຍ ຢູ່ນຳບ້ານ. ແລ້ວກະ FC ບາງຄົນເພິ່ນກະຍັງບໍ່ໄດ້ເບິ່ງເນາະ ພີ່ນ້ອງເນາະ ຍັງບໍ່ໄດ້ເບິ່ງ ເພິ່ນກະຍັງບໍ່ຮູ້ຈັກຄັກນີ້ນະວ່າ ເອົ້າ ພີ່ນ້ອງລາວໄປໃສນີ້ນະ ລຸງປ້າອາວອາພໍ່ແມ່ລາວໄປໃສ ແລະ ຖ້າບ່າວຕ້າເຄີຍຖາມລາວ ລາວວ່າລາວ ບໍ່ມີບ່າວ ເນາະ ບໍ່ມີ. ພໍ່ກໍເສຍ ພໍ່ກໍເສຍ ແມ່ກໍເສຍ ຂ້ອຍບໍ່ມີເອື້ອຍບໍ່ມີນ້ອງ. ເຈົ້າເປັນລູກສາວດຽວ. ໂດຍ ໂອ້ ບໍ່ມີອ້າຍບໍ່ມີນ້ອງບ່າວເອີຍ. ບໍ່ມີອ້າຍບໍ່ມີນ້ອງ ກໍເອົາຊາວບ້ານ ບັດນີ້ເປັນປ້າເປັນລຸງ ໂດຍ ເອີ້ນ ພີ່ເອີ້ນນ້ອງເອົາ. ໂດຍ ແຕ່ວ່າຖ້າວ່າສາຍເລືອດແບບລາວອີ່ຫຼີນະແມ່ນບໍ່ມີ. ບໍ່ມີ. ແຕ່ພໍລາວຈັ່ງຮ້ອງຈັ່ງໄຫ້ຄິດມາເນາະ. ໂດຍ ແຕ່ວ່າບໍ່ເຫັນແມ່ ລູກກໍບໍ່ທັນໃຫຍ່. ໂດຍ. ບໍ່ທັນມີຄອບມີຄົວ. ໂດຍ. ເຈັບບໍ່? ມັນເຈັບ ມັນຫຍັງບໍ່? ມັນແໜ້ນບ່າວ. ມັນເຄັ່ງເງີຍບໍ່ໄດ້. ຂ້ອຍບໍ່ໄດ້ກິນຢາມາດົນແລ້ວ ຂ້ອຍບໍ່ໄດ້ກິນຢາ. ອໍ ຕັ້ງແຕ່ຊ່ວງກິນຢານະ ກໍໄຄແດ່ຢູ່. ເອີ ໄຄກໍບໍ່ໄດ້ຫ່ຽວວ່າ ມັນແໜ້ນນີ້ ມັນແໜ້ນ. ມັນຫັນໃຈຍາກ. ຫັນໃຈຢາກຝືດ. ໂດຍ. ເນາະ ເຮັດຈັ່ງໃດຊັ້ນ? ພີ່ນ້ອງເນາະ ຄືສາວແນັດລາວນີ້ຫຼັກໆ ແມ່ນລາວເປັນຫ່ວງທີ່ສຸດອີ່ຫຼີ ກໍຄືລາວຢ້ານເສຍປະລູກ. ຢ້ານເສຍປະລູກ ແບບຍັງຢູ່ນຳລູກ. ຄືຈະວ່າ ຖ້າວ່າບໍ່ເຫັນແມ່ແລ້ວ ເຂົ້ານ້ຳຈຳປາເນາະ ຢູ່ໃດລູກຍັງນ້ອຍ ພີ່ນ້ອງເນາະ. ເຂັ້ມແຂງເອົາ. ໂດຍ. ເຈົ້າເກັ່ງເດ້ສາວແນັດເອີຍ ເປັນທັງພໍ່ເປັນທັງແມ່ເນາະ. ໂດຍ. ເປັນທັງພໍ່ທັງແມ່ ເກັ່ງໆ ເກັ່ງແຫຼະ ເກັ່ງແຫຼະເນາະ. ຄືເວົ້າແຫຼະເນາະ ແລ້ວກະຜູ້ຍິງໂຕຜູ້ດຽວ ພີ່ນ້ອງເອີຍ. ໂດຍ. ກັບລູກ ລູກກໍເປັນ ລູກກໍຍັງນ້ອຍບ່າວເອີຍ. ມັນກໍສ່ຳນັ້ນແຫຼະ ແລ້ວກໍເນາະ. ໂດຍ. ຄິດມາບັດ ຂ້ອຍໄດ໋ ຄົນເຮົາເນາະ ໂອ້ຍ ຖ້າວ່າບໍ່ເຫັນ ເວົ້າຂໍອະນຸຍາດນຳ ຄິດແບບບ້ານໆນະ ໂອ້ ຖ້າບໍ່ເຫັນແມ່ ບໍ່ເຫັນພໍ່ ພໍ່ກໍບໍ່ມີ ແມ່ກໍເສຍຊີ້ນະ. ໂດຍ. ໂອ້ຍ ວ່າເນາະ ຄືຊີວິດເຮົາເອງແທ້ເດ້ຊີ້ນະ. ຄືເຈົ້າກໍເວົ້າຂໍອະນຸຍາດນຳ ແມ່ກໍເສຍແລ້ວເນາະ ພໍ່ກໍເສຍແລ້ວ. ໂດຍ. ແຕ່ວ່າລາວບໍ່ຢືນຊີ້ນະ. ໂດຍ. ບໍ່ແມ່ນວ່າແຊ່ງໄດ໋ພີ່ນ້ອງ. ໂດຍ. ແຕ່ວ່າຄືຄວາມຄິດຂອງລາວ ກ່ອນລາວຊິຮ້ອງຊິໄຫ້ນະ. ໂດຍ. ແຕ່ວ່າລາວບໍ່ຢືນ ບັດລູກກໍກຳພ້າ ບັດນີ້ນ້ອຍໆຊີ້ນະ. ໂດຍ. ລູກກໍຍັງບໍ່ມີຜູ້ໃດໃຫຍ່ຈັກຄົນ ບໍ່ເຫັນແມ່ ບັດເຂົ້ານ້ຳຈຳປາເນາະ. ໂອ້ ຄວ້າງຢູ່ລະບ່າວເອີຍ. ກໍແມ່ນຢູ່ວ່າ ໂດຍ ພີ່ນ້ອງກໍ ເຮົາກໍນັບຖືເພິ່ນຊາວບ້ານ. ໂດຍ. ພີ່ນ້ອງກໍ ໂດຍ ອາດຈະບໍ່ຄືແບບພໍ່ແມ່ແລເນາະ ພີ່ນ້ອງເນາະ. ໂດຍ. ເນາະ ສູ້ໆ ສາວແນັດເນາະ. ໂດຍ. ເຮັດຈັ່ງໃດ ບຸນເຮົາເນາະ ບຸນເຮົາສ່ຳນີ້ ພີ່ນ້ອງເນາະ. ໂດຍ. ຂ້ອຍກໍເຊື່ອວ່າອາດຈະມີຜູ້ຫຼັກຜູ້ໃຫຍ່ເພິ່ນເນາະ ຄິດເຫັນມົກເຫັນໃຈເຈົ້າຢູ່ດອກ ພີ່ນ້ອງເອີຍ. ໂດຍ. ຖ້າວ່າເຈົ້າບໍ່ເປັນຈັ່ງຊີ້ ເຈົ້າກໍຄືຊິບໍ່ປານນີ້ດອກເນາະ ສາວແນັດເນາະ. ບໍ່ ຂ້ອຍບໍ່ໄດ້ຈ່ອຍສ່ຳນີ້ໄດ໋ບ່າວ ຂ້ອຍຕຸ້ຍ. ຂ້ອຍຕົກມາ ຂ້ອຍເປັນແຕ່ແມ່ຂ້ອຍຍັງ ແຕ່ວ່າຂ້ອຍບໍ່ເຄີຍສົນໃຈ ແມ່ຂ້ອຍກໍເມື່ອຍເດ້ຈ້ະ. ແມ່ຂ້ອຍບັດຊິຕາຍກໍຄໍໃຫຍ່ບ່າວ. ຄໍໃຫຍ່. ໂດຍ. ຂໍອະນຸຍາດເປັນແບບແມ່ ແບບເລືອດມັນມາກະຕຸ້ນ ມັນບໍ່ລະລາຍເດ້. ເລືອດກະຕຸ້ນ ນ້ຳປື້ໆແລ້ວບ່າວ. ສະແດງວ່າກຳມະພັນບໍ່ຈັກຈ້ະ. ບໍ່ຮູ້. ສະແດງແມ່ເຈົ້າກໍເປັນໂລກໄທຣອຍກັນ. ແມ່ຂ້ອຍກໍກວດກໍບໍ່ພົບວ່າໂລກໄທຣອຍ ຈັກໂລກອີຫຍັງບ່າວ. ຈັກໂລກອີຫຍັງແທ້. ແຕ່ລາວຊິເສຍບ່າວ ຄໍລາວຫາຊ່ຳນີ້. ດຳປື້ໆ ຫາກຈັກເປັນໂລກໄທຣອຍ ຈັກເປັນອີຫຍັງ ແລະກວດບໍ່ຄົບ ມີແຕ່ວ່າເປັນພະຍາດປອດຫັ້ນນະບ່າວ ປອດອັກເສບຫັ້ນນະ. ວັນນະໂລກປອດຫັ້ນນະ ພໍ່ກໍ ໂດຍ. ວັນນະໂລກ. ໂດຍ. ໄມ້ໄວ້ຢູ່ງອນເປັນວັນນະໂລກເນາະ. ໂດຍ. ແຕ່ວ່າຄືເຈົ້ານີ້ມັນບໍ່ແມ່ນວັນນະໂລກ. ບໍ່ ເຈົ້າເຄີຍໄປກວດຢູ່ບໍ່? ເຄີຍໄປເທື່ອດຽວແລ້ວບ່າວ. ແຕ່ເພິ່ນກໍວ່າເປັນໄທຣອຍໂລດເນາະ. ໂດຍ. ບໍ່ໄດ້ກ່ຽວກັບວັນນະໂລກ. ບໍ່. ຂ້ອຍບໍ່ໄດ້ໄອ ມີແຕ່ວ່າຂ້ອຍມັນແໜ້ນບ່າວ. ເຫັນບໍ່ ເວລາເຮົາປາກອະ ມັນແໜ້ນ ມັນແຂງ. ມັນແໜ້ນ ແລ້ວກໍເມື່ອຍບ່າວ. ເຮັດຢູ່ແລ້ວເມື່ອຍ ກໍເຮັດວຽກນຳລູກກະ ແກ່ໝາກຂາມ ຫິວນ້ຳນີ້ແຫຼະ ລູກເອົາມາແລ້ວກໍຫິວຖອກ ແລ້ວກໍປຸຍ ເອງຂີ້ຍ່າງກໍຍ່າງໄປໄກບໍ່ໄດ້ບ່າວເອີຍ. ແຕ່ຍ່າງໄປຫາເຈົ້າກໍເສຍຊູ້ເສຍສັດໄດ໋ ເນາະ. ຂີ່ລົດມານີ້ ຫຼືວ່າຂີ່ລົດມັນໂຄ້ງກວ່າບໍ່? ເອີ ມັນໂຄ້ງ ໄປລັດມານີ້ກໍບໍ່ໄດ້ໄກ ບໍ່ໄກກໍເຕີບໜຶ່ງແລ້ວບ່າວເອີຍ. ບໍ່ໄກກໍເຕີບໜຶ່ງ. ລຸກໄປເບິ່ງກ້ອງນຳກ່ອນ ມາມົວແຕ່ນັ່ງເວົ້າກັນກັບສາວສຸກ ພຸ້ນລະ ບັດລັກຕັດໄປໄດ້ພີ່ນ້ອງເອີຍ. ໄດ້ຢູ່ເນາະ. ໂດຍ. ແຕ່ວ່າຍ່າງໄປນີ້ອາດຊິມໍແດ່ຈັກໜ້ອຍເນາະ. ໂດຍ. ຍ່າງໄປກໍໄປມໍແລ້ວບ່າວ ພຸ້ນລະລົງພຸ້ນລະ. ເພື່ອຊິຫາຮອດນາແມ່ປວງ. ເຈົ້າເມື່ອຍໄປແລ້ວ ໄຕ່ຄົວຈະຢູ່ເສຍສັດໄປລະ. ໂດຍ. ແຕ່ວ່າມື້ວານນີ້ໄປບໍ່ ມື້ວານ? ບໍ່ ມື້ຊືນ ມື້ຊືນນີ້ແຫຼະ. ໄປຖາມແມ່ ໄປຖາມແມ່ປວງບໍ່ວ່າ. ເພິ່ນບໍ່ໄດ້ມາ. ບໍ່ໄດ້ມາ. ເອົ້າ ກະຄືວ່າແຫຼະ ດຽວມັນຊິຄ່ຳຊິມືດກ່ອນຈັ່ງຊັ້ນແຫຼະ ຂ້ອຍກະຊິໃຫ້ເຈົ້າລົມກັບທ້າວພໍ່ເພິ່ນເອງ. ດຽວຂ້ອຍຊິໂທຫາທ້າວພໍ່ເພິ່ນແລ້ວໃຫ້ເຈົ້າລົມ. ໂດຍ. ເພາະວ່າທ້າວພໍ່ເພິ່ນອາດຈະເວົ້ານຳເຈົ້າເອງເນາະ. ໂດຍ. ຖ້າວ່າເຈົ້າຊິຜ່າຕັດ ຫຼືວ່າຈັ່ງໃດກໍລົມກັນເອງນະ. ໂດຍ. ດຽວຂ້ອຍຊິໂທຫາ. ໃນໃຈກໍຢາກຜ່າຕັດພຸ້ນແຫຼະວ່າ ຢາກໃຫ້ດີ ຢາກດີຢາກເຊົາ. ໂດຍ. ບອກເພິ່ນຕາມຄວາມຄິດ ຕາມຄວາມຈິງທີ່ເຈົ້າຢາກເຮັດ ຢາກໃຫ້ມັນດີມັນເຊົາໂລດ. ໂດຍ. ເພາະວ່າກິນຢາກໍ ຫາກກໍບໍ່ເຄີຍກິນຢາຫຍັງ ວ່າຈັກຢາຫຍັງແຫຼະ ໄປກວດພົບເຂົາເຈົ້າວາງໃຫ້ຈັກຢາພຽງບໍ່ຮູ້. ແຕ່ວ່າກິນນະຮູ້ສຶກດີຂຶ້ນຢູ່ເນາະ. ຮູ້ຈັກ ບໍ່ໄດ້ຮູ້ສຶກວ່າດີ ຮູ້ສຶກວ່າບໍ່ໄດ້ເມື່ອຍ. ເອີ ບໍ່ໄດ້ເມື່ອຍຊື່. ໂດຍ. ເມື່ອຍກໍພໍທຸເລົາວ່າ ແຕ່ວ່າບໍ່ມີເງິນໄປຕໍ່ບາດ. ໂດຍ. ແມ່ຢືມລ້ານໜຶ່ງຍັງບໍ່ໄດ້ຮອດໃຊ້ເນາະ. ໂດຍ. ໄປໃຊ້ບໍ່ມີເງິນ ວ່າ ຊ່ອຍລາວກະ ໂດຍ ຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ ເພາະວ່າລາວກະຍັງຫຼາຍຢ່າງຫຼາຍແນວຢູ່ເດ້ ຖ້າຊິໄປແບບວ່າເວົ້າເລື່ອງເຮືອນເລື່ອງຊານນີ້ກະນັບແຕ່ໄຟຟ້າ ນັບແຕ່ນ້ຳສ້າງ ນັບແຕ່ເຂົ້ານ້ຳຈ້ຳປາເນາະ ປະມານເດືອນ 3 ເດືອນ 4 ນີ້ກະເລີ່ມທະຍອຍຢາກເບິດແລ້ວເນາະ ເຂົ້າແລ້ວ. ໂດຍ. ໄດ້ກິນກໍຊ່ວງນີ້ແຫຼະບ່າວເອີຍ. ແຕ່ວ່າໜີ້ລາວກະ 1 ລ້ານກີບພີ່ນ້ອງເນາະ ທີ່ລາວຍັງຕິດໜີ້ຢູ່ ບໍ່ໄດ້ມີເພີ່ມ ບໍ່ໄດ້ມີຫຼາຍກວ່າຫັ້ນດອກເນາະ. ບໍ່ ບ່າວ ເທົ່ານັ້ນແຫຼະ. ແລ້ວກໍບໍ່ໄດ້ໄປຕໍ່ເລີຍ ກໍຢາກໄປກວດເບິ່ງແຫຼະ ເອື້ອຍນ້ອງກໍຮັບເງິນ ຂ້ອຍກໍໄດ້ວ່າຮັບນຳບ້ານນຳເມືອງນີ້ແຫຼະບ່າວ. ຮັບເພື່ອຊິໄດ້ຄືນໝູ່ເນາະ. ໂດຍ. ເອົາ ເຂົ້າໃຈຢູ່ຊັ້ນ. ໂດຍ. ເອົາ ມີແຕ່ແນວນັ້ນແຫຼະ ດຽວຂ້ອຍຊິຈົບຄລິບ ແລ້ວກໍຊິໃຫ້ເຈົ້າໂທລົມກັບພໍ່ລາວ. ໂດຍ. ຖ້າຊິນັ່ງລົມກັນດົນ ບັດຢ້ານມັນຄ່ຳພີ່ນ້ອງເນາະ ຢ້ານມັນຄ່ຳ. ໂດຍ. ເພາະວ່າຢູ່ພຸ້ນນີ້ ທາງນີ້ຄ່ຳນີ້ ທາງພຸ້ນອາດຈະແຈ້ງເພິ່ນ. ໂດຍ. ເພາະວ່າເວລາມັນບໍ່ຕົງກັນນະ. ໂດຍ. ເຮົາຢູ່ອາເມລິກາກັບຢູ່ທາງເຮົານີ້ ມັນ ໂດຍ ໂມງຄົນລະໂມງ ຄົນລະເວລາ. ໂດຍ ເດ້. ຜູ້ໄປນີ້ກໍຜົວປະຜົວຖິ້ມຄືດຽວ. ອັນໃດ? ນີ້ແຫຼະ ຜູ້ນີ້ແຫຼະວ່າ ຜູ້ນັ່ງກອດທາງຫຼັງນີ້. ໂດຍ. ເອີ ແຕ່ບໍ່ກ້າອວຍກ້ອງໃຫ້ເພິ່ນ ລູກເພິ່ນບໍ່ນຸ່ງໂສ້ງ. ມັນ ໃຫ້ນຸ່ງໂສ້ງແດ່. ມັນລົງຢູທູບບໍ່ໄດ້ເດ້ ມັນຕິດເຫຼືອງ. ຖ້າວ່າ ນຸ່ງໂສ້ງກັນ. ເອີ ເນາະ ທາງນັ້ນກໍຫາບນ້ຳ ໄດ້ຈັກຫາບແລ້ວເຮີ້ຍ? ໂອ້ ເນາະ ໄດ້ສອງຫາບເພິ່ນວ່າ. ຖ້າມີນ້ຳສ້າງສະບາຍເນາະ ໂຍມຢູ່ເຮືອນນີ້ ຫຼືວ່າມີໄຟຟ້າກໍເປີດໄດສວາດໂລດ. ໂດຍ. ຫາບມາແຕ່ພຸ້ນແລ້ວວ່າ ແຕ່ໜອງຊະພຸ້ນແຫຼະ ອາງາບອາເງີຍແລ້ວລູກ. ເມື່ອຍ. ຂ້ອຍກໍຊິຫາບບໍ່ໄດ້. ເຮົາກໍເຮັດຫຼາຍບໍ່ໄດ້. ເຮັດຫຼາຍບໍ່ໄດ້ບ່າວ ເຮັດນຳມື້ນີ້ໄປແບກຟືນພຸ້ນແຫຼະ ປາເວັກພຸ້ນແຫຼະ ຂ້ອຍກໍຖິ້ມເຊຈູເຊຊັດມາແລ້ວ. ຫາກໄມ້ຢາເຮັດບ່າວ. ອົດເອົາ. ເຮັດຊ່ອຍລູກ. ໂດຍ. ເຮັດກົບເຮັດກິນ ໜຶ້ງເຂົ້າໜຶ້ງນ້ຳບ່າວ ເຂົ້າໜຶ້ງນ້ຳ. ບໍ່ວຽກ ເບິ່ງ ເອົາຂະໜົມກັບນົມລົງມາໃຫ້ນ້ອງເພິ່ນ. ເອີ ເປັນຫຍັງໄຂ້ເດີ. ເປັນຈັ່ງໃດຄືວ່າມີແຕ່ຜູ້ເປັນແມ່ຮ້າງແມ່ໝ້າຍແທ້? ໂດຍ ແມ່ຮ້າງວ່າເອີຍ. ເອົາ ສະບາຍດີເດີ. ສະບາຍດີ. ໂດຍ. ຈັ່ງວ່າແລ້ວບ່າວເອີຍ ຜົວກໍໄປຫາເງິນຫາຄຳ ໄປຫາຮັບຈ້າງທຳງານພຸ້ນແຫຼະ ຜົວຢູ່ໄທບ່າວເອີຍ ບໍ່ມີເງິນມີທອງ. ເປັນປ້າຊ້ຳເນາະ. ໂດຍ. ເອົາໃຫ້ເພິ່ນນີ້ໄວ້ໃຫ້ລູກເນາະ. ເອີ ໂດຍ. ຜົວກໍໄປ. ຂອບໃຈເດີບ່າວ. ຄືບໍ່ໂທຂໍເງິນເນາະ? ໂທກັບເພິ່ນບໍ່ຮັບບ່າວເອີຍ ເພິ່ນບໍ່ຮອດເພດຮອດລາຍເຖິງ. ເອີ ໂອ້ຍເນາະ. ໂດຍ. ແລະເອົາເພິ່ນໃຫ້ລ້ຽງ ຄົນຊົ່ວຄືດຽວແຫຼະບ່າວເອີຍ. ເອົາໃໝ່ ສະພາບກໍພອຍຄືດຽວ. ໄດ້ໃໝ່. ມັນບໍ່ໄດ້ເນາະ. ເອົາ ລູກຂ້ອຍກໍຫຼາຍຄົນບ່າວເອີຍ. ລູກລາວສີ່ຄົນ. ສີ່ຄົນ. ເອີ ອັນນີ້ເວົ້າຫຍອກຊື່ເດີ ເວົ້າຫຍອກຊື່. ໂດຍ. ບໍ່ເປັນຫຍັງດອກ. ມາແລ້ວໃຫ້ກັນເອົາຜົວໃໝ່ໂລດວ່າຊັ້ນ. ຢູ່ກໍຢູ່ດິນຢູ່ດອນໝູ່. ໂທກໍບໍ່ຕິດເນາະ. ນ້ອງກໍບໍ່ມີດິນດອນຢູ່ ຢູ່ດິນດອນໝູ່ແຫຼະ. ເອີ ມື້ນີ້ກະເຮືອນກະກະຕຸບຕຸບຕອນນັ້ນແຫຼະບ່າວ. ເອີ ໃຊ່ເຮືອນ ແນ່ ລຸ່ມພຸ້ນບໍ່? ນອກພຸ້ນເດ້ບ່າວ. ເອີ ກະເຈົ້າບໍ່ມີດິນຢູ່. ຢູ່ດິນທາງບ້ານນີ້ແຫຼະ ລາວກະຢູ່ດິນລວມກັບແມ່ນັ້ນນະ. ເຈົ້າຊື່ຫຍັງເກາະ? ຊື່ເໜືອ. ຊື່ເນືອງ. ຊື່ເໜືອ. ເໜືອ. ໂດຍ. ເອີ ເພາະວ່າຊິໄດ້ບອກທາງທີມງານຫຼາຍໆຄົນນະວ່າ ເອີ ຜູ້ຢູ່ບ້ານນັ້ນບ້ານນີ້ກໍຍັງມີຜູ້ນັ້ນຜູ້ນີ້ຢູ່ຊີ້ນະ. ໂດຍ. ເອີ ລູກຈັກຄົນເກາະ? ສີ່ ຄົນ. ສີ່ຄົນ. ໂດຍ. ແມ່ຮ້າງລູກສີ່. ໂດຍ. ເອີ ມັນລະເຂົ້າກັນກັບເພງເນາະ. ໂດຍ. ຢູ່ກະທ່ອມນ້ອຍວ່າຊັ້ນ. ຊ່ຳໆກັນບໍ່ເຮືອນ? ບໍ່ແຫຼະ ບ້ານລຸດນີ້. ລຸດນີ້. ໂດຍ. ຝາໄມ້ ເອີ ຊິຊື້ຝາໄມ້ ເອີ ໄປບ້ານ. ເອີ ພຸ້ນແຫຼະ ດຽວມື້ໜ້າດຽວຊິນຳລົງໄປເບິ່ງ. ໂດຍ. ມື້ນີ້ຮູ້ຈັກກັນໄວ້ຊ່ຳນີ້ສາກ່ອນ. ໂດຍ. ໂດຍ. ມັນຊິຄ່ຳແລ້ວກໍ ໂດຍ ບັດນີ້ເນາະ ດຽວຊິໃຫ້ທາງສາວແນັດເພິ່ນໂທຖາມລົມກັບພໍ່ເພິ່ນກ່ອນເນາະ. ໂດຍ. ເລື່ອງທາງຊຸມຮັກສາເພິ່ນແຫຼະ. ໂດຍ. ທາງພໍ່ວຽດຖ່າຍຄລິບນຳແດ່ເນາະ. ມັນຄ່ຳແລ້ວພີ່ນ້ອງເອີຍ. ໂດຍ ເພື່ອໄປເພື່ອມາກໍມື້ນີ້. ໂດຍ. ເອື້ອຍເນືອງ ຫຼືວ່າສາວເນືອງເນາະ? ເນືອ ເນືອ ສາວເນືອ ເນືອ ສາວເນືອເນາະ. ໂດຍ. ເອົາ ຮູ້ແລ້ວລະ ສາວບາດນີ້ເນາະ. ຜູ້ໃດນີ້ກໍເຂົ້າມາຫາ ມາແວະເພິ່ນແດ່ພີ່ນ້ອງເອີຍ. ປູນເຮືອນສົນບ້ານພຸ້ນແມ່ນບໍ່? ໂດຍ ພຸ້ນແຫຼະ ລຸກໜຶ່ງພຸ້ນແຫຼະ. ແຕ່ວ່າເຈົ້າ ພໍ່ແມ່ເດ້ຊັ້ນຍັງ? ພໍ່ແມ່ຕາຍໝົດແລ້ວບາດ. ເອົາ ອັນດຽວກັນເລີຍບໍ່? ໂດຍ ເອົາ ກໍເນາະ ພໍ່ແມ່ກໍບໍ່ມີລະ. ແມ່ຮ້າງລູກສີ່ ຜູ້ນີ້ແມ່ຮ້າງລູກສອງ ພໍ່ແມ່ເສຍ ນັ້ນກໍແມ່ຮ້າງລູກສີ່ ພໍ່ແມ່ເສຍ. ໂດຍ ອາໄສຢູ່ດິນເຂົາເຈົ້າ. ໂດຍ. ອາໄສຢູ່ດິນ. ເນາະ. ພວກກໍໄປຫາເງິນຫາທອງ. ຍ່າງລົງໄປເບິ່ງບໍ່? ໄປເບິ່ງກໍໄດ້ ນີ້ກໍໃກ້ນີ້. ພໍໄດ້ຮູ້ ລູກລາວກໍສີ່ຄົນພຸ້ນເນາະ. ໂດຍ ເດ້ ລູກລາວກໍໂຕນັ້ນເດ້. ສີ່ ຍິງສອງ ຊາຍສອງ. ຍ່າງລົງໄປເບິ່ງຢູ່ ບາງທີເນາະ ຜູ້ຫຼັກຜູ້ໃຫຍ່ເພິ່ນຢາກແບ່ງຢາກປັນ ຢາກຊົດຢາກຊ່ວຍທາງລາວ ພໍລາວໄດ້ຍວດກັນບໍ່ຈັກເນາະພີ່ນ້ອງ. ໄຟຟືນໄຟຟ້າກໍຍັງບໍ່ທັນມີບໍ່? ໄຟຟ້າກໍບໍ່ມີແລ້ວ ວ່າຕັດໄຟຕັດແສງ. ເນາະ ຈັກປີ ຈັກວ່າຊ່ຳກັນຈັກ? ຊ່ຳກັນແຫຼະ. ຊ່ຳກັນເລີຍ. ໂດຍ. ໂອ້ຍເນາະ ຊ່ຳກັນ ແລ້ວກະລູກກຳພ້າລູກກຳພອຍ. ໂດຍ ແຕ່ວ່າຜູ້ນີ້ມີລູກສີ່ ຜູ້ນີ້ມີລູກສອງ ພີ່ນ້ອງເອີຍ. ໂດຍ ເອົາຊະເນາະ ຈັ່ງໃດກະສູ້ໆເດີ. ໂດຍ ໂດຍ ເອົາຊະ ສະບາຍດີຊັ້ນເນາະ. ສະບາຍດີ. ໂດຍ ໂດຍ ເນາະ ຂໍໄມລະຄືນເບິ່ງ ດຽວຂ້ອຍຊິໂທຫາທາງພໍ່ເພິ່ນ ຕິດບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ເພິ່ນນອນບໍ່ ເພາະວ່າເວລາມັນບໍ່ຕົງກັນໄດ໋ພີ່ນ້ອງເອີຍ. ເອົາເນາະ ຂອບມຸກຂອບໃຈຫຼາຍໆເດີເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ກະທາງສາວແນັດລາວ ລາວກໍຢາກຜ່າຕັດແຫຼະເນາະ ແຕ່ວ່າຄ່າຮັກຊຸມຮັກສາກະຈາກຜູ້ຢູ່ບ້ານເນາະ ລາວນີ້ເຄີຍໄປຮັກສານະ ແມ່ນຄ່າໝໍເພິ່ນນະ 4 ລ້ານ 5 ເນາະ ແລ້ວກະຄ່າລົດຄ່າລາງໄປມາແຕ່ວຽງພຸ້ນນະ 15 ລ້ານພຸ້ນແຫຼະລາວເນາະ ຈັ່ງຊິພໍ. ເອົາວ່າເນາະ ບ່າວຕ້າຜູ້ມານີ້ກໍເຄີຍໄປວຽງຊ້ຳພີ່ນ້ອງເອີຍ ແຕ່ວ່າມີຜູ້ຊົດຜູ້ຊ່ອຍເພິ່ນນີ້ກໍຈຳເປັນແຫຼະພີ່ນ້ອງເນາະ. ບໍ່ເຄີຍໄປກໍຊິໄດ້ໄປແຫຼະ ບ່າວຕ້າ ກໍຊິໄດ້ຫາຜູ້ເພິ່ນເຄີຍໄປແຫຼະພີ່ນ້ອງເອີຍ ເນາະ. ໂອເຄຊັ້ນພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆເດີເນາະ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.